ບາຍດີ ສະບາຍດີ. ມື້ນີ້ເຮົາຊິພາມາແຫ່ຜາສາດເຜິ້ງທີ່ທາດອີງຮັງເນາະ ແຂວງສະຫວັນນະເຂດເຮົາເອງ. ເຂົ້າໃນເລີຍ ເຂົ້າໃນເລີຍ. ດຽວຈັ່ງໃດເຮົາພາເຂົ້າໄປໃນ. ຖ່າຍແບບອັນງາມໆເນາະ. ນີ້ໃກ້ຊິຮອດງານແລ້ວເນາະ. ປີນີ້ກໍເປັນປີແລກທີ່ເຮົາໄດ້ມາແຫ່ຜາສາດເຜິ້ງ ເພາະວ່າແຕ່ລະປີເຮົາກໍບໍ່ເຄີຍມາຈັກເທື່ອ ຢູ່ໃກ້ຊື່ໆ. ຄົນຫຼາຍເນາະ. ປີນີ້ກໍຄົນຫຼາຍຫຼາຍ. ດຽວເຂົ້າໄປໃນງານກັນເລີຍ. ຕອນນີ້ເຮົາກໍເຂົ້າມາຮອດງານແລ້ວເນາະ ຄົນຫຼາຍຫຼາຍ. ໄດ້ນັ່ງຢູ່ຫຍ້າ ກອງໂພນ. ເຈົ້າປີໃດ? ຕອນນີ້ເຮົາກໍເລີ່ມແຫ່ແລ້ວເນາະ ຄົນກຳລັງເຄື່ອນຍ້າຍແລ້ວ. ດຽວເຮົາກໍໄປແຫ່ກັນເລີຍ. ເຂົ້າທາງໃດ ເຂົ້າທາງໃດ ເຂົ້າທາງໃດ. ໄປ ເລີ່ມແຫ່ເລີຍ. ຄົນຫຼາຍຫຼາຍ ກະມ່ວນຢູ່ໃດ໋ ຫາກະມາປີທຳອິດ ກະຄິດວ່າຖ້າມີໂອກາດປີໜ້າຊິມາອີກ. ໄດ້ໄຂ່ດາວໄດ້ບໍ່? ເກັບຂະໜົມ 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 ເກັບ ເກັບ. ໃຊ່ ເຮົາກໍໄດ້ຂະໜົມກ້ອນໜຶ່ງ ເກັບຂະໜົມພ້ອມ ໄດ້ຂະໜົມສອງກ້ອນ. ເກັບເອົາ ເກັບໄໝ? ເກັບເອົາ ເກັບເອົາ ເກັບ ເກັບ ເກັບ. ມັນກົ້ມນີ້ ໂອ້ ເພິ່ນແຫ່ອອກນອກໄດ໋ ເຮົາແບບຢືນຫາເຈົ້າ ແຫ່ໄປທາງໃດດີ? ເມື່ອຄືນເຮົາກໍວາງຜາສາດເຜິ້ງແລ້ວເນາະ ແຕ່ວ່າເຮົາລືມໄຕ້ທູບ ບັດນີ້ເຮົາຊິເຂົ້າມາໄຕ້ທູບຂໍພອນກັນດຽວນີ້ ເຂົ້າໄປເລີຍ. ຖ່າຍໄປຕ່າງປະເທດນະ ໃສ? ເອົາ ຕ່າງປະເທດບໍ່ເຄີຍເຫັນເດ້ ຝຣັ່ງກໍມີເດີ. ເຮົາຈະໄປ ມາຮ່ວມງານຂອງຄົນລາວ. ຂໍເລກບໍ່? ຕໍ່ມາກະມີແມ່ເຖົ້າແບ ມາເປັນຫຍັງບໍ່ ຂໍອະນຸຍາດເນາະ ມາຈາກບ້ານຫ້ວຍຊາຍ ກໍມີປັດໄຈມາໂມທະນາທານຢູ່ 20,000 ກີບ ຂໍອະນຸໂມທະນາສ່ວນບຸນເດີ ສາທຸ ເດີ ສາທຸ. ດ້ໂຕໜຶ່ງ 70 ພັນ. 80 ພັນ ໄປຕໍ່ໄດ້ 70 ພັນ ເຮັດໄປໄດ້ອີກໂຕໜຶ່ງ ດຽວໄປເລາະອີກຫາ ດຽວໄປເລາະອີກ ເຮົາຊິໝົດອີກຈັກໂຕມື້ນີ້. ຈິນຕະນາການເໝືອນຢູ່ໃນໂຮງໜັງ. ຂະໜົມກ້ອນ 5,000. ໄປກິນເຂົ້າປຸ້ນກັນວັນນີ້ ດຽວຊິພາໄປກິນເຂົ້າປຸ້ນ. ມາບ້ານທາດເຮົາຕ້ອງມາກິນເຂົ້າປຸ້ນ ຖ້າຊັ້ນເຮົາຊິມາບໍ່ຮອດ. ກິນຢູ່ໃສແຫຼະ? ເດ້ຄ່ະ ຄົນຫຼາຍຫຼາຍ. ເອົາເປັບຊີເດີ້ ເປັບຊີເຈົ້າ. ບໍ່ ບໍ່ ເອົາເລີຍ. ໄດ້ກິນແລ້ວ ເຂົ້າປຸ້ນບ້ານທາດ ແຊບບໍ່? ລົດຊາດແບບເຂົ້າປຸ້ນ. ກິນເດີ ບອກໃຫ້ຊື້ໃຫ້ເດີ. ສຳພາດ ແຊບບໍ່ລຸນ ເຂົ້າປຸ້ນ ແຊບບໍ່ ແຊບບໍ່? ໜູດາວ ໜູດາວ ເຂົ້າປຸ້ນກິນແລ້ວຍັງ? ກິນແລ້ວ. ແຊບບໍ່? ແຊບຫຼາຍ ແຊບຫຼາຍເນາະ. ບັກເຜັດ ເຜັດ ເຜັດ. ເຂົ້າໄປໃນຮ້ານຮ້ອນ ເຂົ້າໄປໃນຮ້ານຮ້ອນ ຮ້ອນແລ້ວ ເອົາມາພີ້ ບໍ່ມີເຢັນ. ໂຕ 35 ພັນເດີ ມາເດີ້ ມາເບິ່ງເດີ ໂຕ 35 ພັນເດີ ມາເດີ ເດີ ເລເດີ ເລເດີ ເກີບຄູ່ໜຶ່ງ 45. ບໍ່ເອົາຊ້ຳ. ເດ້ນີ້ ຮ້ານນີ້ນະ ຮ້ານເກົ່າບໍ່? ເຮົາມາຮ້ານເກົ່າບໍ່? ຈົນໝົກຈົນໄຫງ່ເນາະ ຈົນຄວັນ ເບິ່ງຂີ້ຝຸ່ນ. ເຂົ້າຫວຽດ ຊື່ວ່າ ໄຂ່ດູ ໄຂ່ດູ ໄຂ່ ໄຂ່ ນີ້ແກງຫວຽດ ແກງ ເອີ ມີຄືກັນເລີຍ ຕັກໄດ້ເບິດທຸກຢ່າງບໍ່? ເບິ່ງ ເບິ່ງ. ເບິດແລ້ວ ເບິດເລີຍ ຕະຫຼອດໄດ້ເສື້ອມາແລ້ວສອງໂຕ ແລ້ວກະເຂົ້າປຸ້ນກະກິນແລ້ວ ດຽວໄປເລືອກເສື້ອໃໝ່ ແຮ່ຜາສາດເຜິ້ງກະໃຫ້ແລ້ວ ດຽວເຮົາຈະໄປຊື້ເສື້ອໃໝ່ ສິ້ນໃໝ່ກັນ ແລ້ວກະເພາະຕຽມກັບແລ້ວ ເພາະວ່າມັນກະໃກ້ຄ່ຳແລ້ວ. ມາກິນຖ່າຍຮູບນຳກັນເດີ ຮ້ອນໆ ຮ້ອນໆ ເໝາະກັບອາກາດ. ຄືແພງ.